ມາຫາດບຸນກໍບໍ່ມີຫຍັງຫຼາຍ ມາດຶກປຸມເປົາເນາະ ຍິງເອົາ ຍິງເອົາ ເຫັນນະ ຝີມືບໍ່ທຳມະດາເດ້ ຝີມືສຸບິນນີ້ບໍ່ທຳມະດາ. ຢາກຍິງປຸມເປົາແລ້ວ ຈະພານາງຂຶ້ນມາກິນໄຂ່ລູກນະ ໄຂ່ລູກ ມາບຸນນີ້ຂາດບໍ່ໄດ້ແທ້ໆ ກິນໄຂ່ລູກນະ ເພາະວ່າມັກຫຼາຍ. ມາບຸນທຸກເທື່ອກໍຕ້ອງໄດ້ກິນໄຂ່ລູກເນາະ. ຫຼັງຈາກກິນໄຂ່ລູກແລ້ວ ແລ້ວກໍມາຍ່າງເລາະເບິ່ງ ເບິ່ງທຸກຄົນ ຄົນນີ້ເບິ່ງໄປທາງລຸ່ມຫຼາຍສຸດເລີຍ ເປັນຫວຽດຈີນດຽວພຸ້ນແຫຼະ. ວ່າປີໜຶ່ງມີເທື່ອໜຶ່ງນະ. ພໍດີແລ້ວບຸນທາດຫຼວງມາແລ້ວ ກໍຕໍ່ບຸນຕຳປິວ ແຕ່ເຮົາບໍ່ໄດ້ໄປດອກບຸນທາດຫຼວງນະ ຄົນກໍຫຼາຍແບບນີ້ນະ. ຫຼັງຈາກເຮົາໄປເລາະເບິ່ງໝົດແລ້ວ ບັດນັ້ນເຮົາກໍກຽມໄປເບິ່ງເຂົາສະແດງນະ ຜູ້ ເພື່ອລະນຶກເຖິງວັນໂສກເສົ້າກະນາດຕະກຳຂອງຕຳປິວເນາະ ທີ່ສູນເສຍໄປຢູ່ໃນຖ້ຳ ທີ່ຕາຍຢູ່ໃນຖ້ຳ ຊ່ວງໄລຍະສົງຄາມພຸ້ນແຫຼະ. ຄົນມາຫຼາຍໆ ຖ້າເບິ່ງເຂົາສະແດງສິລະປະ ພໍເບິ່ງແລ້ວ ເຮົາບັດນີ້ຊິກັບກໍຊອກກິນອັນນີ້ກ່ອນ ຍຳຈີນ ເຊາະຊື້ໄປກິນຢູ່ເຮືອນ ເພາະວ່າຕອນຊິກັບມັນດຶກແລ້ວ ຢາກຫິວເຂົ້າ ຫິວເຂົ້າຫຼາຍ ແລ້ວກໍມາເລາະກ່ອນ ເລາະຊື້ໄປກິນກ່ອນ ຈັ່ງນອນຫຼັບດີ. ມີຄົບນະ ມັນກໍມີຮອດດອກ ລູກຊີ້ນ ອີ່ຫຍັງກໍມີ ມັນກໍຫຼາຍເດ້. ກາຍມານີ້ ທາງນີ້ຄົນກໍຫຼາຍເຕີບຢູ່ຮ້ານນີ້ ກໍໄດ້ຂາຍດີຫຼາຍ. ຫຼັງຈາກເຮົາໄປຊື້ມາແລ້ວ ບັດນີ້ກ່ອນຊິກັບກໍພາດບໍ່ໄດ້ອີກ ຄືການດຶກປຸມເປົານີ້ແຫຼະ. ຝີມືນີ້ ໂອ້ ສຸດຍອດເລີຍໄດ໋ນີ້ ບໍ່ພາດຈັກບາດເລີຍ. ໄປຮ້ານໃດນີ້ ຖືວ່າຫຼຸບທຶນເດ້ ເຈົ້າຂອງຮ້ານ.